ກອງປະຊຸມສະຫຼຸບວຽກງານຕ້ານ, ສະກັດກັ້ນ ແລະ ແກ້ໄຂຫົກປາກົດການຫຍໍ້ທໍ້ທົ່ວເມືອງຈັນທະບູລີ ໄດ້ຈັດຂຶ້ນໃນວັນທີ 6 ສິງຫາ ຢູ່ທີ່ສະໂມສອນເມືອງດັ່ງກ່າວ, ພາຍໃຕ້ການເປັນປະທານຂອງທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ, ທ່ານ ຈັນທອນ ລັດຖະຈັກ ຮອງເຈົ້າເມືອງເມືອງຈັນທະບູລີ ໄດ້ຂຶ້ນຜ່ານບົດສະຫຼຸບໂດຍຫຍໍ້, ເຊິ່ງສັງລວມໄດ້ວ່າ ວຽກງານຕ້ານ, ສະກັດກັ້ນ, ແກ້ໄຂຢາເສບຕິດ ພົບເຫັນເປົ້າໝາຍເສບຢາ, ຊື້ຂາຍຢາ 437 ຄົນ, ຍິງ 48 ຄົນ, ແກ້ໄຂໄດ້ 30 ຄົນ. ວຽກງານສະກັດກັ້ນ, ແກ້ໄຂເປົ້າໝາຍຂີ້ລັກ, ປຸ້ນຈີ້, ຊິງຊັບ ພົບເຫັນ 69 ຄົນ, ແກ້ໄຂໄດ້ 57 ຄົນ, ຫຼົບໜີ 12 ຄົນ. ວຽກງານສະກັດກັ້ນ, ແກ້ໄຂສະຖານທີ່ຝ່າຝືນວັດທະນະທຳ ພົບເຫັນຈຸດມົ້ວສຸມ 21 ຈຸດ, ພ້ອມນັ້ນຍັງໄດ້ພົບເຫັນການຈອດລົດຊະຊາຍ 76 ຈຸດ, ສິ່ງກີດຂວາງການສັນຈອນ 97 ຈຸດ, ຖິ້ມຂີ້ເຫຍື້ອຊະຊາຍ 8 ຈຸດ, ພົບເຫັນຄົນຂໍທານ 30 ຄົນ, ບ້າໃບ້ເສຍຈິດ 66 ຄົນ. ໃນພິທີຄັ້ງນີ້ຍັງໄດ້ມີການຍ້ອງຍໍຜົນງານບ້ານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 7 ແລະ ຜ່ານຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບວຽກງານສ້າງຂະບວນການຄຳນັບຮັບຕ້ອນ ແລະ ວຽກງານປ້ອງກັນກອງປະຊຸມອາເຊັມ ແລະ ງານມະຫະກຳກິລາມະຫາວິທະຍາໄລອາຊຽນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບອີກດ້ວຍ. ສ່ວນໃນວັນທີ 8 ສິງຫາ ຢູ່ທີ່ສະໂມສອນເມືອງສີໂຄດຕະບອງ ກໍໄດ້ຈັດກອງປະຊຸມສະຫຼຸບວຽກງານຕ້ານແກ້ໄຂປາກົດການຫຍໍ້ທໍ້ທົ່ວເມືອງຂຶ້ນເຊັ່ນດຽວກັນ, ໂດຍການເຂົ້າຮ່ວມຂອງທ່ານ ທອງຄູນ ແສງດາລາ ເຈົ້າເມືອງເມືອງສີໂຄດຕະບອງ. ຜ່ານການຈັດຕັ້ງປະຕິບັດວຽກງານການແກ້ໄຂຫົກປາກົດການຫຍໍ້ທໍ້ຢູ່ແຕ່ລະບ້ານທົ່ວເມືອງ ສາມາດສັງລວມໄດ້ຄື ພົບເຫັນເປົ້າໝາຍຢາເສບຕິດ 957 ຄົນ, ເປົ້າໝາຍປຸ້ນຈີ້ຊິງຊັບ, ລັກຊັບພົນລະເມືອງ 113 ຄົນ, ບັນຫາການສັນຈອນແອອັດ ແລະ ສິ່ງກີດຂວາງ 213 ກໍລະນີ, ບັນຫາຄົນບ້າໃບ້ເສຍຈິດ ມີ 120 ກໍລະນີ, ເຊິ່ງບັນຫາເຫຼົ່ານີ້ແມ່ນໄດ້ຮັບການແກ້ໄຂໂດຍນຳເອົາເປົ້າໝາຍມາສຶກສາອົບຮົມ, ພ້ອມທັງເຮັດບົດບັນທຶກ ແລະ ປັບໃໝຕາມລະບຽບກົດໝາຍ. ແລະ ໃນວັນດຽວກັນ ຢູ່ທີ່ສະໂມສອນຂອງເມືອງໄຊເສດຖາ ກໍໄດ້ສະຫຼຸບວຽກງານຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ທົ່ວເມືອງຂຶ້ນເຊັ່ນດຽວກັນ. ຜ່ານການຈັດຕັ້ງປະຕິບັດ ແລະ ແກ້ໄຂຫົກປາກົດການຫຍໍ້ທໍ້, ສາມາດຊອກເຫັນໄດ້ບັນດາປາກົດການຫຍໍ້ທໍ້ຕົວຈິງຢູ່ຮາກຖານ, ຊອກເຫັນຈຸດມົ້ວສຸມ, ເປົ້າໝາຍ ແລະ ບັນດາໜໍ່ແໜງຄວາມບໍ່ສະຫງົບ, ເຊິ່ງການລົງເທື່ອນີ້ສາມາດຖອດຖອນບົດຮຽນຫຼາຍດ້ານໃນການຈັດຕັ້ງປະຕິບັດການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ໂດຍສະເພາະວິທີການເຮັດວຽກ ແລະ ວິທີແກ້ໄຂບັນຫາຕ່າງໆໄດ້ຢ່າງຈະແຈ້ງ. ກອງປະຊຸມແມ່ນໄດ້ຈັດຂຶ້ນໂດຍການເຂົ້າຮ່ວມຂອງທ່ານ ຖະໜອມ ທຳທອງ ເຈົ້າເມືອງເມືອງໄຊເສດຖາ.